ຄືອາຈານຂອງສາລີບຸດ ແລະ ໂມກຄັນລານະ ສັນໄຊມຸນີ. ທ່ານຮູ້ໄດ້ແນວໃດ? ຕັ້ງແຕ່ສິດຂອງຂ້ານ້ອຍມາບວດຮຽນກັບທ່ານ, ຕົວຂ້ານ້ອຍເອງນັ້ນກໍຢາກພົບທ່ານຫຼາຍ. ຂ້ານ້ອຍຍັງມີຄຳຖາມຫຼາກຫຼາຍແດ່, ທ່ານຊ່ວຍຕອບແດ່ໄດ້ບໍ່? ໄດ້. ທ່ານສອນເລື່ອງຫຍັງແດ່? ຫຼັກການຂອງທ່ານແມ່ນຫຍັງ? ແຕ່ວ່າໂດຍສ່ວນຕົວແລ້ວ, ຂ້ານ້ອຍບໍ່ເຊື່ອເລື່ອງຫຼັກການໃດທັງສິ້ນ. ທ່ານແນ່ໃຈຫຼືວ່າທ່ານບໍ່ເຊື່ອໃນຫຼັກການໃດທັງສິ້ນ? ທ່ານເຊື່ອວ່າທ່ານເປັນຜູ້ບໍ່ເຊື່ອແບບນັ້ນບໍ່? ມັນກໍເປັນພຽງຄຳເວົ້າຜິດພຽງ. ບໍ່ແມ່ນ, ມັນແມ່ນກົນຂອງຈິດໃຈທ່ານ. ຂ້ານ້ອຍບໍ່ໄດ້ຖາມເລື່ອງຄວາມເຊື່ອ ຫຼື ຄວາມບໍ່ເຊື່ອເລື່ອງຂ້ານ້ອຍ, ຂ້ານ້ອຍຖາມວ່າຫຼັກການຂອງທ່ານແມ່ນຫຍັງ? ເມື່ອໃດກໍຕາມທີ່ຄົນເຮົາຍຶດໝັ້ນກັບຫຼັກການໃນຊີວິດຂອງເຂົາ ແລະ ເມື່ອນັ້ນແລ້ວເຂົາກໍຈະສູນເສຍອິດສະຫຼະພາບ, ເຂົາຈະກາຍເປັນຄົນທີ່ຍຶດຕິດ. ເຂົາຈະຄິດວ່າຫຼັກການຂອງເຂົານັ້ນຖືກຕ້ອງທຸກຢ່າງ ແລະ ຄວາມເຊື່ອຂອງຕົວເອງນັ້ນຖືກ, ສ່ວນທີ່ເຫຼືອບໍ່ແມ່ນເລື່ອງຈິງ. ແລະ ເມື່ອເຮົາເສຍອິດສະຫຼະທາງຄວາມຄິດ, ເຮົາຈະຍຶດຕິດກັບຄວາມຄິດດຽວ. ມະນຸດເຮົາກໍຈະຍິ່ງທຸລົນທຸລາຍ, ເປັນຈຸດເລີ່ມຕົ້ນຂອງຄວາມດີ້ນລົນ ແລະ ຄວາມຂັດແຍ່ງ. ຄວາມເຊື່ອໃນສິ່ງໃດສິ່ງໜຶ່ງ, ເຖິງຈະເຊື່ອວ່າບໍ່ເຊື່ອ, ກໍເຮັດໃຫ້ຄົນຍຶດຕິດ. ຄວາມຄິດມີພະລັງມະຫາສານ ແລະ ມັນຈັບເຮົາໄວ້, ຈັບໄວ້ຢ່າງແໜ້ນໜາ. ການຍຶດຕິດກັບຄວາມຄິດຄືອຸປະສັກທີ່ໃຫຍ່ສຸດຂອງການເຕີບໂຕຈິດວິນຍານ. ຫາກເຮົາຕິດຢູ່ໃນນັ້ນ, ປະຕູແຫ່ງຄວາມຮູ້ອັນນິລັນກໍຈະບໍ່ເປີດອອກ. ແລ້ວຄົນທີ່ເຮັດຕາມຄຳສອນຂອງທ່ານ, ພວກເຂົາຈະບໍ່ຕິດກັບແນວນັ້ນບໍ? ເຮົາເວົ້າເຖິງປະສົບການຂອງຕົວເອງ. ຫົນທາງຂອງເຮົາບໍ່ແມ່ນຫຼັກການ ແລະ ກໍບໍ່ແມ່ນປັດຊະຍາ. ມັນຄືປະສົບການລ້ວນໆ, ປະສົບການຂອງຄວາມຈິງນິລັນ. ແຕ່ຖ້າມີຄົນຖືວ່າຫົນທາງຂອງທ່ານຄືຫຼັກການເດ? ຫົນທາງຂອງເຮົາຄືການຮຽນຮູ້. ມັນບໍ່ສາມາດຍຶດຕິດ ຫຼື ຍຶດເອົາເປັນເຄື່ອງໜ່ຽວໄດ້ເລີຍ. ຄວາມຮູ້ຂອງເຮົາກໍປຽບເໝືອນເຮືອລຳໜຶ່ງ ມີໄວ້ໃຊ້ຂ້າມແມ່ນ້ຳພຽງຄັ້ງດຽວ. ແຕ່ຫຼັງຈາກຂ້າມແລ້ວ, ເຮົາກໍບໍ່ຕ້ອງແບກເຮືອເອົາໄວ້ເທິງຫົວອີກຕໍ່ໄປ, ແມ່ນຫຼືບໍ່? ອາລົມມີດ້ວຍກັນສາມຮູບແບບ: ສຸກ, ທຸກ ແລະ ວາງເສີຍ. ທັງສາມແບບລວມຢູ່ໃນກາຍຂອງເຮົາ ແລະ ໃນຈິດຂອງເຮົາ. ອາລົມກໍເປັນເໝືອນດັ່ງຄື້ນ, ບໍ່ດົນນານດຽວມັນກໍຈະຫາຍໄປ. ເຮົາຕ້ອງ ເຫັນຄວາມເລິກຂອງອາລົມເຫຼົ່ານີ້ເສຍກ່ອນ. ຕ້ອງເຂົ້າໃຈມັນ, ຮູ້ຈັກມັນ, ຮູ້ວ່າມັນເກີດມາຈາກທີ່ໃດ. ບໍ່ວ່າທ່ານຈະສຸກ ຫຼືວ່າທ່ານຈະເສົ້າ, ຈົ່ງເບິ່ງຈາກທີ່ມາຂອງມັນ. ເມື່ອຄົ້ນພົບທີ່ມາຂອງມັນແລ້ວ, ທ່ານຈະຮູ້ວ່າແທ້ຈິງແລ້ວມັນວ່າງເປົ່າ, ມັນວ່າງເປົ່າຄືກັບທ້ອງຟ້າ, ມັນວ່າງເປົ່າແຕ່ໄດ້ຫໍ່ຫຸ້ມທຸກຢ່າງເອົາໄວ້ຂ້າງໃນ. ຄືກັບຜ້າຜືນໜຶ່ງ. ທ່ານຕ້ອງຝຶກຝົນ. ເມື່ອຝຶກຝົນແລ້ວ, ທ່ານຈະຄ່ອຍໆພົບວ່າຄື້ນນັ້ນມັນຈະຍຸບຊັ້ນສູງຂຶ້ນ. ຄວາມສະຫງົບອັນນິລັນໃນຕົວຂອງເຮົາກໍຄືຄວາມຈີລັງ. ທ່ານຈະລົງເລິກລົງໄປ ແລະ ພົບວ່າຕົວເອງໄດ້ເດີນທາງຜິດ. ສິ່ງທີ່ເນົ່າເປື່ອຍ, ທ່ານຈະຄິດວ່າມັນທຳລາຍບໍ່ໄດ້. ຄວາມໂງ່ເຂົາຄືຮາກເຫງົ້າຂອງຄວາມຊົ່ວຮ້າຍ. ຕອນນີ້ເຮົາພຽງເວົ້າແຕ່ການທຳສະມາທິ. ສະມາທິເຮັດໃຫ້ຄວາມໂງ່ເຂົາໝົດໄປ. ຄວາມໂງ່ເຂົາບໍ່ໄດ້ໝົດໄປດ້ວຍຄວາມເຫຼື້ອມໃສ, ໂດຍການອົດອາຫານ ຫຼື ໂດຍການຖວາຍ ຫຼື ຢ່າງອື່ນ. ທ່ານຫຼັບມານານແລ້ວ, ສັນໄຊ. ຕື່ນເຖີດ, ຈົ່ງຕື່ນ, ຈົ່ງລະນຶກເຖິງຕົວເອງ. ໂອ້ ທ່ານຄືກະຈົກເງົາ. ຫຼັງຈາກທີ່ຂ້ານ້ອຍໄດ້ເບິ່ງທ່ານຟັງທຳນີ້, ຂ້ານ້ອຍກໍເຫັນຄວາມຈິງ. ຕອນນີ້ຂ້ານ້ອຍເອງຈະບໍ່ຢູ່ຢ່າງມືດບອດອີກແລ້ວ. ກະລຸນາຮັບຂ້ານ້ອຍເປັນສິດດ້ວຍເຖີດ. ຂ້ານ້ອຍມາຮອດທີ່ພັກຂອງພຸດທະ. ຂ້ານ້ອຍມາຮອດທີ່ພັກແຫ່ງຄວາມຖືກຕ້ອງ. ນີ້ທ່ານຢູ່, ຂ້ານ້ອຍມາຮອດທີ່ພັກຂອງທ່ານ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາ